ຄົກນີ້ບໍ່? ໂດຍ. ເອົາ ໂອ້ຍ ໝໍ້ລະບໍ່ມີ. ໝໍ້ກໍມີໜ່ວຍດຽວເນາະ. ໂດຍ. ໝໍ້ໜຶ່ງ. ຕິບເຂົ້າ ຕິບເຂົ້າກໍ ໂອ້ຍ ມັນຄືໄປແນວນີ້ນະ. ເຮີ ມັນຄືຫ້ຽນຄັກແທ້. ປ້າ ພີ່ນ້ອງ ຫ້ຽນທັງເຂົ້າ ຫ້ຽນທັງຕິບເຂົ້າເລີຍເນາະ. ໂອ້ ນີ້ ອັນນີ້ບໍ່? ມັນບໍ່ມີເຂົ້າ. ແມ່ນບໍ່ລູກ? ໂດຍ. ຄັນວ່າເຂົ້າເບິດນີ້ກິນມາໂຕ້ນນີ້ເນາະ. ໂດຍ. ຮູ້ບໍ່ກະປຸ້ນ? ຮູ້ ຍາມດອງເຂົາຂາຍ ຂ້ອຍບໍ່ໄດ້ຊື້ ຂ້ອຍບໍ່ມີເງິນ. ອັນນີ້ໄດ໋. ໂດຍ. ແຕ່ວ່າໄດ້ກິນເລື້ອຍຢູ່ບໍ່? ພີ່ນ້ອງເນາະ ຄັນວ່າຊິບໍ່ເຂົ້າມາກໍໄດ້ນັດໄດ້ໝາຍກັບບອກທາງນ້ອງເພິ່ນແຫຼະພີ່ນ້ອງເນາະ. ວ່າຊິມາຮອບເຊົ້າ ແຕ່ວ່າເຮົາບັດມີງານນັດໝາຍກັບເຂດຂອງທາງອາເດຍມື້ເຊົ້ານີ້ພີ່ນ້ອງເນາະ ກໍເລີຍບໍ່ໄດ້ເຂົ້າມາ ກໍເລີຍເຂົ້າມາຊ່ວງຄ່ອຍຄ່ຳລົງແລງບັດນີ້ພີ່ນ້ອງເນາະ. ຊຶ່ງນີ້ແຫຼະພີ່ນ້ອງເນາະ ເຂດຢູ່ຂ້າງຫຼັງຂອງທາງບໍ່ຊຽງນີ້ກໍຖືວ່າເປັນເຂດໃໝ່ກໍວ່າໄດ້ເນາະ. ມື້ວານນີ້ກໍມາອັບເດດໃຫ້ທາງໃຫ້ພີ່ໃຫ້ນ້ອງຕິດຕາມເບິ່ງເນາະ ຄວາມເປັນຢູ່ ການກິນຂອງທາງຄອບຄົວເຂົາເຈົ້າເນາະ. ຢູ່ນຳກັນສາມຄົນແມ່ລູກເນາະ ຊຶ່ງຄອບຄົວເພິ່ນນີ້ກໍມີແຕ່ຜູ້ຍິງເບິດເລີຍພີ່ນ້ອງເອີຍເນາະ. ແຕ່ວ່າຫຼັກໆເລີຍກໍນ້ອງກັນນີ້ແຫຼະເນາະ ອາຍຸ 11 ປີ. ມື້ວານນີ້ກໍໄດ້ສຳພາດ ໄດ້ສຳຜັດກັບນ້ອງເພິ່ນຢູ່ພີ່ນ້ອງເນາະ ກໍ ໂອ້ຍເນາະ ຄວາມກິນຄວາມຢາກກໍຍັງຂາດຫຼາຍພີ່ນ້ອງເນາະ. ບໍ່ວ່າຊິເປັນເຂົ້ານ້ຳຊ້ຳປາ ກ່ຽວກັບຂອງໃຊ້ໃນຄົວໃນເຮືອນ ຄຸຖັງກະລະມັງເປັນຖ້ວຍບ່ວງ ບ່ວງນີ້ມີອັນດຽວ ແລ້ວກະສົດ ສາມຄົນສົດກັນໄປສົດກັນມາ ສັບພີກໍບໍ່ມີອີກ. ນີ້ແຫຼະພີ່ນ້ອງເນາະ ຫຼັງນ້ອຍໆນີ້ແຫຼະເນາະ. ກໍເລີຍເຂົ້າມາດຶກໆດື່ນໆແດ່ມື້ນີ້ພີ່ນ້ອງເນາະ ພໍດີກໍໄດ້ຊື້ເຝີ ຫຼືວ່າກ໋ວຍຕຽວມາຝາກທາງນ້ອງເພິ່ນແດ່ມື້ນີ້ກະເນາະ. ເອົາ ຈັ່ງໃດກໍເຂົ້າໄປຮັບໄປຊົມເບິ່ງນຳກັນເນາະພີ່ນ້ອງເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ອັນໃດເນາະ ກະດຽວເຂົ້າໄປອັບເດດຖາມເບິ່ງທາງນ້ອງເພິ່ນອີກກ່ອນເນາະ ຊ່ວງຄ່ຳມືດຕື່ນຕາແດ່ຈັກໜ້ອຍເນາະພີ່ນ້ອງເນາະ. ພຸ້ນລະ ເພາະວ່າເຮືອນເພິ່ນກໍບໍ່ມີໄຟແດ່ເນາະ. ໂດຍໆ ເອົາເນາະ ໂອເຄພີ່ນ້ອງເອີຍ. ໂອ້ ເນາະ ຄັນວ່າບໍ່ມີໂຄມບໍ່ຊຽງງຽງນີ້ແມ່ນມືດເດ້ນີ້ພີ່ນ້ອງເນາະ. ເບິ່ງເອົາ ລອງປິດເບິ່ງກ່ອນ. ນີ້ເປີດແຟລຊເລີຍພີ່ນ້ອງເອີຍເນາະ. ມືດເລີຍ ບໍ່ມີຫຍັງເລີຍ ຕຶດຕື້ເລີຍນີ້ເນາະ. ເນາະ ສຽງທັງເດັກນ້ອຍເນາະ ທັງນ້ອງໆເພິ່ນມາເບິ່ງກິນນີ້ພີ່ນ້ອງເອີຍ. ເອົາເນາະ ຫຼັບນອນແລ້ວບໍ່ ຫຼືວ່າຈັ່ງໃດອັນນີ້ເນາະ? ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ເປັນແນວໃດ? ສະບາຍດີ. ອ້າວ ເອົາ ສະບາຍດີເນາະ. ປ້າ ບັນໄດກັນເນາະ ມັນບໍ່ຫັກບໍ່ລູກ? ຮະ ບໍ່ຫັກບໍ່? ແທ້ບໍ່? ເອົາ ຮຶດ ໂອ້ ເອົາ ຂຶ້ນມາເບິ່ງເທິງນີ້ກ່ອນ. ໃຊ້ໄຟຫຍັງຄືບໍ່ໄຕ້ໄຟເຈົ້າ? ບໍ່ມີ. ເອີ ບໍ່ມີໄຟ. ບໍ່ມີໄຟ. ໂອ້ຍເນາະ ເປັນນີ້ໄດ໋. ເອົາດູ ເອົາໜີບໃສ່ນີ້ ຂໍເສື້ອເຈົ້າຫາ. ໂອເຄ ເອົາ ມາພົບເຈີກັນອີກຄືເກົ່າເນາະ. ໂດຍ. ບໍ່ຊຽງຄິດວ່າບອກເຈົ້າວ່າຊິມາຮອບເຊົ້າໂລດ ພໍດີມີໝ່ອງອື່ນໄປ ກໍເລີຍບໍ່ໄດ້ເຂົ້າມາຊ້ຳ. ອັນ ຫຍັບເຂົ້າໃກ້ໆກັນກໍໄດ້ເອື້ອຍ ຫຍັບເຂົ້າໃກ້ໆກັນແດ່ ມຸມກ້ອງມັນຢ່າງອັນນີ້ແດ່ຈັກໜ້ອຍ. ຫຍັບໃກ້ໆແມ່ເຈົ້າກໍໄດ້ລູກ ຫຍັບໃກ້ໆກັນ. ພີ່ໆ ຫຍັບເຂົ້າມາໃກ້ແມ່ເຈົ້າ. ໂອເຄ ເອົາ ບໍ່ເປັນຫຍັງ ບໍ່ນົບມື ຢ່າໆ ເອື້ອຍ ເອົາມືລົງ. ເອົາມືລົງ ເອົາມືລົງ ຜູ້ຫັນມາພີ້ ແສບຕາເນາະ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ຈະໂລຍກັບຫຍັງລະ? ກິນເຂົ້າກັບໝາກເຜັດ. ໃຊ່ໝາກເຜັດ. ປ້າ ກິນເຂົ້າກັບໝາກເຜັດບໍ່? ໂດຍ ໝົດແລ້ວ. ໃຊ່ນະ ເບິ່ງຫາ. ອັນນີ້ບໍ່? ໂດຍ. ໃຊ່ອັນເຈົ້າຈ້ຳກິນກີ້ນີ້ກໍຢູ່ໃສນະ? ອັນນີ້ຄົກນີ້ບໍ່? ໂດຍ. ເອົາ ໂອ້ຍ ໝໍ້ລະບໍ່ມີ. ໝໍ້ກໍມີໜ່ວຍດຽວເນາະ. ໂດຍ. ໝໍ້ໜຶ່ງ. ຮູ້ສຶກວ່າຢູ່ນຳກັນສາມຄົນ ໃສນ້ອງໄປທາງໃດອີກລະ? ນ້ອງຂ້ອຍໄປຫຼິ້ນ. ມື້ປານນີ້ຍັງບໍ່ທັນໄດ້ເຂົ້າມາບ້ານຢູ່. ມັນຢ້ານ. ແມ່ນຫຍັງອັນນີ້ນະ? ເຂົ້າ. ເຂົ້າມາແຕ່ໃສລູກ? ເຂົ້າໄປຂາຍໜໍ່ໄມ້ຊື້. ເຂົ້າຂາຍໜໍ່ໄມ້ຊື້. ໂດຍ. ມື້ເຊົ້ານີ້ບໍ່? ໂດຍ. ສະແດງວ່າມື້ເຊົ້ານີ້ເຈົ້າໄປຫາໜໍ່ໄມ້ບໍ່? ໂດຍ. ໄດ້ເທົ່າໃດລູກ? ໄດ້ 30 ພັນ 40. 40 ພັນ. ເຂົ້າຈັກໂລ? 2 ໂລ. ເຂົ້າ 2 ໂລ. ອັນນີ້ຈັກໂລໃສ່ໃນຖົງນີ້? 2 ໂລ. 2 ໂລ. ໂດຍ. 30 ພັນບໍ່? ໂດຍ. ເອົາຜົມອັນນີ້ຂຶ້ນແດ່ລູກ ບໍ່ໃຫ້ມັນປົກໜ້າ ຜົມນຳໜ້າເຈົ້ານະ. ເອົາມັດດີໆແດ່. ມາມື້ນີ້ກໍຍັງໃສ່ເສື້ອໂຕເກົ່າຢູ່ເນາະ? ໂດຍ. ໂອ້ ແມ່ພີ່ນ້ອງ ຍັງໃສ່ເສື້ອໂຕເກົ່າຢູ່. ກະຊັກຢູ່ລະບໍ່ລູກ? ຊັກ. ຊັກຢູ່ບໍ່? ໂດຍ. ມີຢູ່ສອງໂຕເນາະ. ມືດແດ່ນີ້ເນາະ. ໂດຍ. ມືດຕື່ນຕາແດ່ນີ້ເນາະ. ຢູ່ນຳກັນສາມຄົນ ແຕ່ວ່າຜູ້ນ້ອງສ່ວນຫຼາຍນະບໍ່ຄ່ອຍຢູ່ເນາະ. ມາມື້ວານນີ້ກະໄຫ້ເດ້ພີ່ນ້ອງ. ມາມື້ວານນີ້ເພິ່ນກະໄຫ້ ຢ້ານບໍ່ຈັກເນາະ. ໂດຍ. ບອກເພິ່ນນີ້ເດີ ບໍ່ຕ້ອງຢ້ານເດີລູກເດີ. ໂດຍ. ເປັນຈັ່ງໃດເອື້ອຍ ແສບຕາບໍ່? ບໍ່. ອໍ ບໍ່ໄດ້ແສບບໍ່? ວ່າໂຄມເຮົາຍຽງເດ້ ຖ້າບໍ່ຍຽງມັນບໍ່ເຫັນເນາະ. ບໍ່ໄດ້ມີຕະກຽງມີຫຍັງບໍ່ຊະລູກ? ບໍ່ມີ. ໄຟສາຍກໍບໍ່ມີບໍ່? ບໍ່ມີໝົດເລີຍ. ເອົ້າ ແນວໃດກໍເອື້ອຍ? ຜ້າຫົ່ມ ມັນເວົ້າ. ຜ້າຫົ່ມ. ຜ້າຫົ່ມ. ຜ້າຫົ່ມເຮັດຄໍ ເຮົາຊື້ບໍ່ມີເງິນລູກບ່າວເອີຍ. ແບບໃດກໍລູກ? ມັນເວົ້າ ຊື້ບໍ່ມີເງິນ ຊື້ຜ້າຫົ່ມ. ອໍ ຢາກໄດ້ຜ້າຫົ່ມຊັ້ນບໍ່? ໂດຍ. ອັນເກົ່ານີ້ມັນເປັນຫຍັງນະ? ບ່າວເອີຍ ເຮືອນລະບໍ່ມີ ຂ້ອຍທຸກຍາກ. ເປັນໂລ່ງຈົງໂປ່ງເລີຍເນາະ. ຮັບຈ້າງລະບໍ່ມີ ຂາຍໜໍ່ໄມ້. ຂາຍໜໍ່ໄມ້ຍ່າງເອົາ. ຍ່າງແລ້ວ ເຮົາບໍ່ມີເຮັດແນວໃດຊະເນາະ. ໂດຍ. ຍ່າງເລາະແຫຼະ. ໃຄກວ່າເຮົາຂະຫຍັນຢູ່ ຖ້າເຮົາບໍ່ຂະຫຍັນນີ້ທ້ອງແຫ້ງໄດ໋. ໂດຍ. ດີແລ້ວ ຊຸມເຈົ້າຍັງເປັນຄົນຂະຫຍັນຢູ່. ບໍ່ໄປຂາຍຈະບໍ່ມີເຂົ້າກິນ. ແມ່ນລູກ ເຈົ້າເວົ້າຖືກແລ້ວ. ຄັນວ່າເຈົ້າບໍ່ໄປຫານີ້ກໍບໍ່ໄດ້ເດ້ ແມ່ນບໍ່ລະ? ໂດຍ. 10 ພັນ 5000 ກໍເອົາເນາະ. ໂດຍ. ເອົາ ຢ່າງໜ້ອຍກໍເອົາ ເອົາເຂົ້າໃນ. ໂດຍ. ປ້າ ໄປຫຍັງຫັ້ນນະ? ຕິບເຂົ້າ. ຕິບເຂົ້າກໍເອົາ ຫຸຍ ມັນຄືໄປແນວນີ້ຫັ້ນນະ. ເຮີ ມັນຄືຫ້ຽນຄັກແທ້. ປ້າ ພີ່ນ້ອງ ຫ້ຽນທັງເຂົ້າ ຫ້ຽນທັງຕິບເຂົ້າເລີຍເນາະ. ໂດຍ. ຫ້ຽນສອງຢ່າງ. ມີຈັກໜ່ວຍ? ມີໜຶ່ງນີ້. ມີໜ່ວຍດຽວ. ໂດຍ. ປ້າ ຄັກແນ່ເດເນາະ ອັນນີ້ເນາະ. ເວລາເຮົາຊ່ວຍເຂົ້ານີ້ກໍໃສ່ແບບນັ້ນບໍ່ລູກ? ໂດຍ. ໂອ້ຍ ສາດແຫຼະນີ້ພີ່ນ້ອງ. ເອົາເນາະ ຈັ່ງໃດພີ່ນ້ອງ ຕິບເຂົ້າກະຫ້ຽນ. ໂດຍ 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 ໂດຍ. ທາງທີມງານເນາະ ເພິ່ນອອກໄປກ່ອນ. ໄຟກໍບໍ່ມີເນາະ. ໂດຍ. ໂລ່ງໂຈ່ງໂປ່ງຢູ່. ອັນນີ້ເຂົ້າຊື້ມາມື້ນີ້ນີ້ເນາະ. ໂດຍ. ໃຊ້ອັນນ້ຳກິນເດ້ ສະດຸກນ້ຳກິນຢູ່ໃສນະ? ນີ້ ຕົກນ້ຳລະບໍ່ມີ. ມີຈັກຕຸກຫັ້ນນະ? ຂ້ອຍຈະກິນນ້ຳຫ້ວຍ ເອົາທີ່ນ້ຳສະອາດ ບໍ່ມີເງິນ. ບ່າວເອີຍ ເຈົ້າເບິ່ງເຮືອນຂ້ອຍນີ້. ເຮັດແຄ່ຫຍັງຂ້ອຍໄດ້ເງິນຊື້ເຂົ້າກິນ. ສ່ວນຫຼາຍນີ້ ບໍ່ເອື້ອຍ ສ່ວນຫຼາຍນີ້ ດຽວເຈົ້າຟັງກ່ອນ ສ່ວນຫຼາຍນີ້ໄປເຮັດວຽກເຮັດງານນີ້ ໄດ້ເງິນມາແຕ່ຊື້ແຕ່ເຂົ້ານີ້ບໍ່? ໂດຍ. ສຽງໃຜຢູ່ຂ້າງລ່າງນະ? ສຽງໝູ່ຂ້ອຍ. ນຶກວ່ານ້ອງເຈົ້ານະ. ແມ່ນ. ຍັງບໍ່ທັນມາຢູ່ນ້ອງເຈົ້າກໍເນາະ. ໂດຍ. ນອນ ຍາມຝົນຕົກປຽກ. ໃນຫັ້ນ. ເວລາຟ້າຝົນຕົກມານະປຽກເນາະ. ໂດຍ. ແຫ້ງ ຂ້ອຍກໍ ແຕ່ຂໍນອນຢູ່ບ້ານນີ້ ຂ້ອຍບໍ່ເອົານອນ. ອໍ ຂ້ອຍຊິນອນຢູ່ນີ້ ປຽກລະນອນ. ປຽກນອນ ປຽກກໍນອນຢູ່ນີ້ເນາະ. ໂດຍ. ຂ້ອຍຫາຍ ຂ້ອຍບໍ່ເອົານອນ ຍາມຝົນຕົກແຮງເດີ ໂອ້ຍ ປຽກ. ປຽກໝົດເລີຍແຖວນີ້. ແຖວນີ້ບໍ່ລູກ? ໂດຍ. ໃຊ້ສາດມີຈັກຜືນຊັ້ນ? ຜືນດຽວ. ຜືນດຽວອັນນີ້ບໍ່? ໂດຍ. ອັນຂາດໆອັນນີ້ບໍ່? ນຳກະດານ ເຈາະດອກກະດານ ກະດານ. ນີ້ລະສັດຫວຽດໃຫ້. ອັນນີ້ບໍ່? ຢາກຊື້ຈະບໍ່ມີເງິນ. ບໍ່ມີເງິນ. ສາດອັນເຈົ້ານັ່ງນີ້ບໍ່? ໂດຍ. ເງິນໄປຂາຍໜໍ່ໄມ້ ຊື້ເຂົ້າຊ້ຳ ຫ້າຖົງໜໍ່ໄມ້ລະ ນີ້ລະ 50 ເດີ. ຫ້າຖົງ ຊ່ຳນີ້ນີ້ໄດ້ຈັກມື້ກິນນີ້? ໜຶ່ງ. ໄດ້ລະ ກິນບໍ່ນີ້ໝົດ. ມື້ໜຶ່ງນະເນາະ. ໂດຍ. ມື້ ຄັນຊິເວົ້າກໍມື້ລະ 2 ໂລເນາະ. ໂດຍ. ເຊົ້າ ທ່ຽງ ແລງ. ທຸກຍາກ. ທີນີ້ກະທາງຄົນໃນບ້ານນີ້ແຫຼະພີ່ນ້ອງ ທາງຜູ້ເພິ່ນຮັບຮູ້ເນາະ ກ່ຽວກັບຄອບຄົວນີ້ກະ ເພິ່ນກະ ຫາໜໍ່ໄມ້ໄປຂາຍ ຊື້ເຂົ້າ ຂ້ອຍຊື້ປາ ຊື້ແມວ ໂອ້ຍ ບໍ່ມີເງິນ ໂອ້ຍ ຂ້ອຍຢາກກິນແຕ່ປາ ບໍ່ມີເງິນ. ເປັນພວກຊີ້ນໝູຊີ້ນໄກ່ ຊິເຄີຍໄດ້ກິນຢູ່ບໍ່? ບໍ່. ບໍ່ເຄີຍໄດ້ກິນບໍ່ລູກ? ບໍ່ເຄີຍ. ສ່ວນຫຼາຍນີ້ກິນຫຍັງແດ່? ຄັນຍາມຝົນຕົກ ຂ້ອຍກິນໝາກມີ້ ຫອຍ. ໂອ້ຍ ແກ່ ແຈ່ວໝາກພິກແມ່ນບໍ່? ໂດຍ. ມັນຕັນໜຶ່ງ ຄັນບໍ່ມີເຂົ້າກິນນະ ມັນຕັນນະ. ກິນ ຄັນບໍ່ມີເຂົ້ານະກິນມັນຕົ້ນ. ໂດຍ. ເອົ້າ ໃຊ່ນະ. ໂອ້ ນີ້ ອັນນີ້ບໍ່? ຄັນບໍ່ມີເຂົ້າ. ແມ່ນບໍ່ລູກ? ໂດຍ. ຄັນວ່າເຂົ້າເບິດນີ້ກິນມັນຕົ້ນນີ້ເນາະ. ໂດຍ. ເຮັດຕົ້ມ ຕົ້ມ. ອັນເອົາເຮັດນີ້ໄດ້ກໍຕຳກ່ອນ. ຕົ້ມ ຕຳ ຕຳເທື່ອໜຶ່ງ. ອໍ ຕຳໃຫ້ມັນມຸ່ນແລ້ວກໍຈັ່ງໄປໜຶ້ງເນາະ. ໂດຍ. ໜຶ້ງມັນຕົ້ນກິນພີ່ນ້ອງເນາະ ຄືບ້ານເຮົາແຫຼະເນາະ. ໂອ້ ອັນນີ້ຄືມັນຕົ້ນນີ້ເອົາມາຕາກແດດໄວ້ເນາະ. ໂດຍ. ເພື່ອເຂົ້າບໍ່ມີນະແມ່ນພໍໄດ້ກິນອັນນີ້ເນາະ. ໂດຍ. ບໍ່ມີເຂົ້າກິນແທນນີ້. ເອົາໄວ້ກ່ອນເອີຍ ເອົາໄວ້ເທິງພຸ້ນແຫຼະ. ໝອນລະບໍ່ມີ ແຕ່ໝອນ. ໝອນກໍໜ່ວຍແປຊ້ຳເນາະ. ມາຍັງສຽງຫຍັງຫັ້ນນະ ພາກັນໄປເດີ. ເດັກນ້ອຍເດ້ພີ່ນ້ອງເນາະ. ມຸງລະບໍ່ມີເລີຍ ບ່າວນະ. ໂອ້ ດຶງແຮງຫຼາຍ ມັນຍັງຂາດຢູ່. ຫຍິບອຶກກະທຶກນັ້ນກະເນາະ ເປັນຮູໂປ່ງຢູ່. ຍາມກາງຄືນນີ້ມີຍຸງຢູ່ບໍ່ລູກ? ຍຸງ. ມີບໍ່? ມີ. ໂອ້ ແຕ່ວ່ານອນກາງຄືນນີ້ຊຸມເກົ່າກໍກາງຕະຫຼອດບໍ່? ກາງຕະຫຼອດແຫຼະ. ເຈົ້າເບິ່ງເຮືອນແນ່ ບ່າວເອີຍ ເຮືອນນະບໍ່ມີ. ເອົາເນາະ ມື້ນີ້ບໍ່ໄດ້ເຮັດຢາງບໍ່ມື້ນີ້? ບໍ່ ມື້ອື່ນເຮັດ. ມື້ອື່ນບໍ່? ໂດຍ. ແມ່ນຫຍັງຫັ້ນນະ? ເອົາປິດໄວ້ ປິດໄວ້ກ່ອນ ດຽວຊິລົ້ມ. ເອົາປິດໄວ້ ປິດໄວ້ ດຽວລູກເຈົ້າຫັ້ນແຫຼະຊິລົ້ມມາຈັກໜ່ອຍຫັ້ນ. ປິດກັ້ນໄວ້ກ່ອນ ອັນຕະລາຍ. ເອົາປິດໄວ້ ປິດໄວ້ເນາະ. ທີນີ້ທາງຂຶ້ນມັນກໍພໍແຮງແລ້ວນີ້ພີ່ນ້ອງເອີຍ. ເນາະ ເອົາເນາະ ຫັ້ນແຫຼະພີ່ນ້ອງເອີຍ ອັນນ່າ ບໍ່ຊຽງຊື້ແນວແຊບໆມາໃຫ້ກິນບໍ່ລູກ? ກິນ. ຖ້ວຍບ່ວງມີຄົບບໍ່? ບໍ່ມີ. ເອົ້າ ຊ່າງວ່າແທ້ ຊິເຮັດນີ້ໃຊ້ ໃຊ້ໄດ້ນະ. ຖ້ວຍບ່ວງເດ້ເອື້ອຍ ມີຢູ່ບໍ່? ບໍ່ມີ. ເອົາ ອັນມື້ວານນີ້ ອັນເຈົ້າໃຫ້ບໍ່ຊຽງເບິ່ງໄດ້ໃສ ຢູ່ໃສນະ? ຮະ? ໝົດ ບ່າວຂ້ອຍຖິ້ມແລ້ວ. ຮະ? ບ່າວຂ້ອຍຖິ້ມແລ້ວ. ເອົ້າ ຖິ້ມເຮັດຫຍັງນະ? ຖິ້ມ. ເອົ້າ ຖິ້ມເຮັດຫຍັງ? ມັນກໍບໍ່ມີໃຊ້ແລ້ວ ໄປຖິ້ມເຮັດຫຍັງນະ? ເປັນແນວໃດຄືໄປຖິ້ມ? ບໍ່ຮູ້ນຳມັນລະ. ແລ້ວຊື້ເຂົ້າຊ່ຳນີ້ ຊື້ໂລນີ້ ບໍ່ ອັນ ກິນເຂົ້າກໍບໍ່ອີ່ມ. ອັນຖ້ວຍບ່ວງຫັ້ນໄດ໋ ຖິ້ມເຮັດຫຍັງຫັ້ນນະ? ມີເງິນ. ບັດນີ້ບໍ່ມີຖ້ວຍບ່ວງເລີຍບັດນີ້. ບໍ່ມີເລີຍ. ເອົາໃຊ້ໃສນະ ມັນເກົ່າບໍ່ຄືຖິ້ມ? ເກົ່າ. ເອີ ຕາຍຄັກບາດນີ້. ເອົາ ໂອ ອັນ ວ່າລົງມານຳບໍ່ຊຽງລູກເຈົ້າ ອັນແມ່ເຈົ້ານະນັ່ງຢູ່ນີ້ເດີ. ເຈົ້າບໍ່ລົງມາ ຢ່າມາແຕ່ເຈົ້າຫັ້ນແຫຼະ ມາ ໃຫ້ລົງຍ່າງເທິງຫັ້ນແຫຼະ. ອ່ະ ມາ ເອີ ອ່ະ ໄປ ຍ່າງໄປລົດບໍ່ຊຽງພຸ້ນກໍໄດ້ ພຸ້ນ ຍ່າງໄປທ້າຍພຸ້ນ. ອ່ະ ເບິ່ງເດີພີ່ນ້ອງເອີຍ ເບິ່ງກັນ. ເນາະ ເຮັດແນວໃດນີ້ ບໍ່ມີຖ້ວຍ ວ່າຊິໃສ່ກິນໄດ້ຢູ່ບໍ່ຊະນີ້? ຮະ ເນາະ ອາແລນ ເອົາລູກ ອ່ະ ເອົາເຂົ້າສານ. ຂອບໃຈເດີ. ເອົາຖືຫິ້ວກ່ອນລູກ ມັນໜັກເດີ ເອົາຫິ້ວດີໆ. ເອົາອັນນີ້ບໍ່ຊຽງ ນີ້ຊື້ອັນນີ້ມາໃຫ້ນີ້ ສອງຊຸດ. ຄືຫຍັງ? ເຂົ້າປຸ້ນ. ຮະ? ເຂົ້າປຸ້ນ. ເຂົ້າປຸ້ນ? ໂດຍ. ແມ່ນບໍ່ເຂົ້າປຸ້ນ? ເອີ ເຝີເນາະ. ໂດຍ ເອົາລູກ ເອົາ ຫິ້ວເອົາ. ຂອບໃຈເດີ. ເອີ ໄປ ຂຶ້ນໄປເທິງເຮືອນພຸ້ນແຫຼະ ໄປ. ເອີ ໄປ ເອື້ອຍ ຂຶ້ນເທິງພຸ້ນແຫຼະ. ມາສະໄລເດີງກວຍເລະເຢິງ ແມ່ນອັນໂຍ. ເອີ ໂອ້ ພີ່ນ້ອງເອີຍເນາະ ທາງນ້ອງໆເພິ່ນ. ເອີ ໄປລູກ ພາກັນເມືອນອນເດີ. ໄປ ໄປ ໄປ. ໄປເອື້ອຍ ຂຶ້ນໄປແມ່. ໄປ ຂຶ້ນໄປເທິງພຸ້ນລະ ບໍ່ລົງມາ ດຽວຂຶ້ນໄປກ່ອນ. ພາກັນເມືອກ່ອນເດີລູກເດີ. ເອີ ນີ້ເນາະ ໃສ່ນີ້ເບິ່ງ ອຶບ ອ່ະ ໃສ່ນະ. ເອີ ເອົາໄປໄວ້ພຸ້ນກ່ອນນະເນາະ. ໂດຍ. ເຫັນຢູ່ໃດນີ້ ນັ້ນເດ້ຖ້ວຍຫັ້ນນະ ຈະວ່າແມ່ນຫຍັງຫັ້ນນະ? ນ້ອງຂ້ອຍເກັບ. ຮະ? ນ້ອງຂ້ອຍເກັບຢູ່ດິນນະ. ເກັບມາກິນນີ້ບໍ່? ໂດຍ. ເກັບມາໄວ້ເດ້. ເອີ ເນາະ ເອີ ເອົາເນາະ ກິນເດີ ດຽວມັນຊິແຂງເດີ ເຝີນັ້ນເດີ. ເບິ່ງພີ່ນ້ອງເອີຍ ເມື່ອຈອມມາເລີຍ. ຮະ? ເອີ ອ່ະ ດຽວແມ່ລາວຢູ່ດຸ່ມເບິ່ງກ່ອນ ບໍ່ຊຽງຂຶ້ນມາເບິ່ງເທິງໄປກ່ອນ ເບິ່ງຄັກໆກ່ອນ. ອັນນີ້ເຂົ້າມາບໍ່ ອັນນີ້ນະ? ໂດຍ. ເຂົ້າ ໂດຍ. ເອີ ເອົາ ເຝີເດີລູກເດີ. ໂດຍ. ໃຊ້ຖ້ວຍມີອັນໜ່ວຍ ອັນນີ້ບໍ່? ໂດຍ. ເອົາເກັບ ເອົາລຽງໄວ້ຈັກບີແດ່ເອື້ອຍ ເອົາໄວ້ໃນມັນຈັ່ງບໍ່ຫົກບໍ່ເຮື້ອ. ຫາກິນເນາະ. ໂດຍ. ແບບນີ້ເຄີຍກິນເລື້ອຍຢູ່ບໍ່ລູກ? ບໍ່ເຄີຍ. ຮະ? ບໍ່ເຄີຍ. ເອົາ ເຈົ້າຄືຮູ້ວ່າເຝີຊະ ຮູ້ວ່າເຂົ້າປຸ້ນ? ຮູ້ ຍາມດອງເຂົາຂາຍ ຂ້ອຍບໍ່ໄດ້ຊື້ ຂ້ອຍບໍ່ມີເງິນ. ອັນນີ້ໄດ໋. ໂດຍ. ແຕ່ວ່າໄດ້ກິນເລື້ອຍຢູ່ບໍ່? ເລີຍປະ ມັນລົ້ນຖ້ວຍມັນນ້ອຍໂພດເນາະ. ໂດຍ. ເອົາມັດໄວ້. ເອີ ອັນນີ້ເດ້ ຖ້ວຍໃບໜຶ່ງນີ້ເດ້ ຕົວນີ້ ພໍ ຕະກ້າກໍໝຸ່ນໄປເດ້ເນາະ. ເອີ ເອົາ ໂຍມມາພີ້ລູກ ຫັນໜ້າມາພີ້ ເບິ່ງຫາເປັນຈັ່ງໃດ ລອງກິນເບິ່ງຢູ່ຫາ. ເຢີເປໂອ. ເອົາກິນເບົາ ເອົາກິນລູກ ເອົາກິນ ກິນແມ່ ກິນໂລດ. ເອົາລອງກິນເບິ່ງຢູ່ຫາ ເປັນຈັ່ງໃດ? ແຊບ ແຊບ. ຈັບຍົກສົດໂລດ. ຮະ? ບໍ່. ໃຫ້ແມ່ກິນເນາະ. ໃສ່ນ້ອງຍັງບໍ່ທັນມາຢູ່. ມັນຢ້ານ. ຫື? ມັນຢ້ານ. ນີ້ໆໆ ໄມ້ຕະກຽບຫາ ເອົາມາລູກ ເອົາດຶງອອກມາ. ລອງຄີບກິນເບິ່ງຢູ່ຫາ ຄີບເປັນຢູ່ບໍ່? ຄີບເສັ້ນ ລອງຄີບເບິ່ງຢູ່. ອັນນັ້ນຖົງຜັກ ອັນນັ້ນນະ. ເອີ ອັນນີ້ຖົງຜັກນີ້ ແກະອອກມາກິນເບິ່ງ. ແຊບຢູ່ບໍ່? ຮະ? ບໍ່ເຄີຍກິນ. ບໍ່ເຄີຍກິນ. ເອົາດີໆແລ້ວ ບໍ່ເຄີຍກິນນີ້ຫຼໍບໍ່? ສະໄລໂຕ. ເອີ ເອົາ ແຕ່ງ ແຕ່ງ. ບໍ່ ນີ້ເຈົ້າບໍ່ເຄີຍກິນຈັກເທື່ອແມ່ນບໍ່ລູກ? ໂດຍ. ເອົາກິນເດ້ ເອົາລອງກິນໃຫ້ບໍ່ຊຽງເບິ່ງຢູ່ຫະ. ເອົາລອງກິນໃຫ້ບໍ່ຊຽງເບິ່ງ ເອົານີ້ໄມ້ຕະກຽບຢູ່ນະ. ບ່ວງກໍຄັນດຽວເນາະ. ໂດຍ. ຮະ ຂີ່ບໍ່ເປັນ ບໍ່ໄດ້ກິນຊ່ຳໃດ ຂີ່ບໍ່ເປັນບາດນີ້ ເຮັດແນວໃດນີ້? ໃສລູກເຈົ້າຄືບໍ່ກິນ? ຮະ ເອົາເປັນແນວໃດນະ? ຮະ? ຂ້ອຍອີ່ມແລ້ວກິນເຂົ້າ. ເຈົ້າກິນເຂົ້າອີ່ມແລ້ວ? ໂດຍ. ອັນນີ້ບໍ່ແຊບບໍ່ ຫຼືວ່າແນວໃດ? ແຊບ ຂ້ອຍອີ່ມເລີຍ ຂ້ອຍກິນເຂົ້າ. ກິນເຂົ້າແລ້ວອີ່ມແລ້ວເນາະ. ໂດຍ. ຕິນ້ອງບໍ່ໄດ້ຊັ້ນ. ແມ່ນບໍ່ນໍນີ້ພີ່ນ້ອງເອີຍ ບໍ່ແມ່ນຢາກໃຫ້ແມ່ກິນບໍ່ຈັກ. ບໍ່ແມ່ນນະນີ້ ບໍ່ຊຽງເບິ່ງນີ້ພີ່ນ້ອງເອີຍ. ຢາກໃຫ້ແມ່ກິນອີ່ມກ່ອນແລ້ວລູກຈັ່ງກິນນະນີ້. ບໍ່. ໂດຍໆ ເອົາ ເອົາ ຫັ້ນແຫຼະເນາະ. ໄປຕາມນັ້ນເດີສາລູກເດີ. ບາດນີ້ມັນມືດຈັ່ງຊີ້ແຫຼະ ຊິໂຄມກິນນີ້ໄດ໋ບາດນີ້. ກິນ ຮະ? ກິນມືດນີ້ລະ. ເພາະວ່າບໍ່ຊຽງຊິເດີນທາງກັບກ່ອນແດ່ ບາດນີ້ມັນມືດແລ້ວ. ມື້ອື່ນເຈົ້າໄປຫຍັງມື້ອື່ນ? ຂ້ອຍໄປເອົາຢາງບົງ. ໄປເອົາຢາງບົງ. ໂດຍ. ອໍ ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ອື່ນ? ບໍ່. ບໍ່ໄດ້ໄປເນາະ. ໂດຍ. ອໍ ໂອເຄ ເອົາ ດຽວຄັນນັ້ນກະມື້ອື່ນ ບໍ່ຊຽງຊິເຂົ້າມາຫາໃໝ່ເດີ. ໂດຍ. ເອົາ ມື້ນີ້ມັນມືດແລ້ວພີ່ນ້ອງ ບໍ່ຕິແລ້ວເນາະ. ດຽວກໍຈະໃຫ້ນ້ອງເພິ່ນພາໄປເລາະເບິ່ງໝ່ອງກິນນ້ຳກິນໃນ ໝ່ອງເຮັດຢູ່ເຮັດກິນເນາະ ນ້ຳຫ້ວຍນ້ຳຮ່ອງ ແລ້ວເພິ່ນຢູ່ກິນກັນຈັ່ງໃດ. ເອົາ ເອົາແຫຼະ ບໍ່ຊຽງເອົາເຂົ້າມາໃຫ້ເດີລູກເດີ. ໂດຍ. ເຂົ້າ 5 ໂລ ແລ້ວກໍກັບເຝີນີ້ແຫຼະ ມາຝາກມາຕ້ອນເດີ. ໂດຍ. ເອົາ ບໍ່ຊຽງເດີນທາງກ່ອນບັດນີ້ເດີ. ໂດຍ. ໂດຍ ເອົາ ສະບາຍດີພີ່ນ້ອງລູກຫຼະ. ສະບາຍດີ. ເອົາ ມາ ເອົາໄມ້ມາໃຫ້ບໍ່ຊຽງເລີຍ. ເອົາ ກັບກ່ອນບັດນີ້ພີ່ນ້ອງເອີຍເນາະ. ນີ້ແຕ່ວ່າມີທາງນ້ອງໆເນາະ ເພິ່ນຢູ່ນີ້ແຫຼະພີ່ນ້ອງ ເພິ່ນມາຫຼິ້ນພໍໄດ້ມ່ວນໄດ້ຊື່ນເນາະ. ຫຼືວ່າເປັນແຕ່ມື້ນີ້ກໍບໍ່ຈັກເນາະ ເຂົາເຈົ້າກໍບໍ່ເຄີຍເຫັນ. ເອົາເນາະ ນີ້ແຫຼະ ຄ່ຳມືດຕື່ນຕາພີ່ນ້ອງເອີຍ ມືດຈຶ່ຄືເລີຍບາດນີ້. ນ້ອງລາວກໍຈັກໄປທາງໃດເນາະ. ໄປເນາະ ຈັ່ງວ່າຈັ່ງຄຸຍນຳກັນເນາະພີ່ນ້ອງເນາະ. ເຂດນີ້ກໍທາງນ້ອງກັນ ດຽວບໍ່ຊຽງກໍຂໍໂຕເດີນທາງກ່ອນບາດນີ້ເນາະ ຫາເຂົ້າໝ່ອງພັກໝ່ອງນອນ ເຂົ້າຖ້ຳເຂົ້າຮູກ່ອນ. 7 ໂມງປາຍແລ້ວຕອນນີ້ກໍພີ່ນ້ອງເນາະ ຄ່ຳມືດຕື່ນຕາ. ເອົາເນາະ ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຫຼາຍໆເລີຍພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານເນາະພີ່ນ້ອງເນາະ. ເອົາ ດຽວພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.